ໄປຢູ່ມັນຄ່ອຍວ່າ ສະຫະລັດເນາະ ແກ່ລາວເຖິງ ເນາະ ອາເມລິກາເນາະ ກໍເປັນປັດໄຈ 1 ລ້ານກີບ ຮວມ ແລ້ວ ແລ້ວ ສຳພາລະ. ໂອ້ ດຽວນີ້ຫຼັບແລ້ວບໍ່? ຫຼັບແລ້ວ. ສະບາຍດີພີ່ນ້ອງ ສະບາຍດີຕອນເຊົ້າ. ຕອນນີ້ກໍຄືເຂົ້າໄປຖວາຍ ເປັນສະພານບຸນໃຫ້ອັນທາງຜູ້ໃຫຍ່ນະ ເປັນສະພານບຸນໃຫ້ ກໍຄືເພິ່ນຢາກຖວາຍປັດໄຈລ້ານໜຶ່ງໃຫ້ກັບທາງວັດ ກໍຄືເພິ່ນຈະນຳເອົາເງິນດັ່ງກ່າວນັ້ນໄປບູລະນະ ປະຕິສັງຂອນ ແມ່ນບໍ່? ຖືກບໍ່? ປະຕິສັງຂອນເຂົາເອີ້ນ ປະຕິສັງຂອນວັດໃໝ່. ແມ່ນ ປະຕິສັງຂອນວັດ ໃນວັນທີ ບຸນນັ້ນມັນກໍຈັດຂຶ້ນແມ່ນໃນວັນທີ 11 ຫາວັນທີ 12 ເດືອນ 4 ນີ້. ພໍດີທາງອ້າຍເພິ່ນ ເພິ່ນເຫັນຄລິບບ່າວຮຽງລົງມື້ໄປເຮັດບຸນຢູ່ບ້ານດົງໃຫຍ່ ຢູ່ບ້ານສະໝອນຫັ້ນ ແລ້ວເພິ່ນກໍວ່າຖ້າມີມື້ໜ້າອີກໃຫ້ບອກອ້າຍເດີ ແລ້ວອ້າຍຢາກຮ່ວມນະ ຮ່ວມແບບວ່າເຮັດໂຮງທານບໍ່ ຫຼືເຮັດຫຍັງ. ແຕ່ຮອບນີ້ນະ ບ່າວຮຽງຄືຊິບໍ່ມີເວລາໄປເຮັດໂຮງທານ ເພາະວ່າກໍຕັ້ງໃຈວ່າຢາກຂາຍເຄື່ອງກັບສາວມອນ ແລະ ກັບນ້ອງກັບຫຼານໆ ເລີຍຊິນຳເງິນໄປມອບໃຫ້ທາງເຈົ້າອາວາດວັດ ຍາຄູວັດຫັ້ນນະ ຫຼືວ່າພະອາຈານຢູ່ວັດຫັ້ນ ມອບເງິນຈຳນວນ 1 ລ້ານກີບ. ທຳອິດວ່າຊິລົງຂີ່ລົດຈັກລົງມາ ແຕ່ວ່າພໍດີເອື້ອຍກັບແມ່ຢາກໄດ້ເຄື່ອງຂາຍ ກໍເລີຍຖວາຍແລ້ວ ແລ້ວກໍໄປລົງໄປສົ່ງສາວມອນ. ຕອນນີ້ກໍຄືເຂົ້າເມືອງ ແລ້ວກໍເຂົ້າໄປປະເຂົາເອື້ອຍຢູ່ເມືອງກັບຈອນນີ້ນຳ ແລ້ວເຮົາກໍໄປຖວາຍເງິນຢູ່ວັດຫັ້ນ. ໂອ້ ດຽວນີ້ຫຼັບແລ້ວບໍ່? ຫຼັບແລ້ວ. ຫຼັບໄວອີ່ຫຼີ. ຕອນນີ້ຊື້ນ້ຳແລ້ວສາມແພັກ ແພັກລະ 20 ພັນ 60 ພັນ. ຄືຈອນນີ້ກັບເອື້ອຍແມ່ນລົງແລ້ວ ລົງໄປຊື້ເຄື່ອງຖ້າ ແລ້ວບ່າວຮຽງກໍໄປຖວາຍຢູ່ວັດ ແລ້ວກໍລົງໄປສົ່ງສາວມອນ. ສາວມອນກໍບໍ່ໄດ້ສອນມື້ນີ້ນະ ມີແຕ່ເຂົາເຈົ້າກະກຽມເຮັດບຸນປີໃໝ່ ຫຼືວ່າເຂົາເຈົ້າກິນລ້ຽງຢູ່ໂຮງຮຽນຫັ້ນນະ. ກິນລ້ຽງນະແມ່ນມື້ອື່ນ ມື້ນີ້ແມ່ນກະກຽມ ກໍເລີຍລົງຊ້າກໍໄດ້. ຕອນນີ້ 9 ໂມງແລ້ວ 9 ໂມງຕົງ. 9 ໂມງແລ້ວ ແລ້ວ ແລ້ວ ສຳພາລະ Happy birthday. ບໍ່ໄດ້ເຊັດເບົາ ບໍ່ໄດ້ເຊັດຫາໃຫ້ມັນ ເພິ່ນຮູ້ຫຼືບໍ່? ຮຽບຮ້ອຍ ທີມເກົ່າທີມເດີມ. ໂອ້ຍ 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 ໂອ້ຍ. ອັນນີ້ນະເປັນເງິນຜູ້ໃຫຍ່ໃຈບຸນຢູ່ທາງອາເມລິກາ ເພິ່ນຢາກໃຫ້ເຮົາມາເປັນສະພານບຸນໃຫ້ກັບເພິ່ນ 1 ລ້ານກີບ ເພິ່ນນຳໃຫ້ເຮົາໃຊ້ເອງ ມາຖວາຍ. ວ່າຊິມາແຕ່ມື້ນັ້ນແຫຼະ ມື້ວັນສຸກ. ເອົາ ເປັນອັນໃກ້ ເປັນຄົນ ຢາກ ໃກ້ແລ້ວ. ເຂົາເອົາ ເຂົາຊອກ ທີ່ລົງມາ ມື້ນີ້ໄມ້ ເຂົາຄືຄຳປລີ ໄມ້ກະໂຈຍຕົວ ບັດນ້ອຍ ນີ້ຄືລົມ ເອົາສັກກະໂຍງເດ້ ເບຣກມັນຕິດຂັດຕະຫຼອດ. ວິວັດຊັນຕຸ ສັບພະໂລໂກ ວິນັດສັນຕຸ ມາເຕ ພະວັດວັນຕະຣາໂຍ ສຸຂີ ທີ ຕາຍຸໂກ ພະວະ ອະພິວາທະນະສີລິສສະ ນິດຈັງ ວຸດທາປະຈາຍິໂນ ຈັດຕາໂຣ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ. ອາຍັນ 10 ເທົ່ານັ້ນແຫຼະ. ອາຍັນຈະ ໂຂ ທັກຂິນາ ທິນນາ ສັນທັງຫິ ໂສ ປະລິທິຕາທິກາລະຕັງ ຫິຕາຍະ ສັດຕານະ ໂສ ອຸປະກຳປະຕິ ໂສ ຍະຕິ ທຳໂມ ຈະ ອາຍັງ ນິທັດສິໂຕ ເປຕານັງ ປູຊາຈະ ກະຕາ ອຸລາລາ ພະລັນຈະ ພິກຂຸນາມະນຸປະຕິນນັງ ຕຸມເຫຫິ ປຸນຍັງ ປະສຸຕັງ ອະນັບປະກັນຕິ ສັບເພ ສັດຕາ ເວລາ ໂຫນຕຸ ສັບເພ ສັດຕາ ພະຍາປາທາ ໂຫນຕຸ ສັບເພ ສັດຕາ ອະນີກາ ໂຫນຕຸ ສັບເພ ສັດຕາ ສຸຂິຕາ ໂຫນຕຸ ສັບເພ ສັດຕາ ສຸຂີ ອັດຕານັງ ປະລິຫາຣັນຕຸ ມາຖວາຍປັດໄຈທີ່ FC ສະຫະລັດເນາະ ອາເມລິກາເນາະ ກໍເປັນປັດໄຈທາງດ້ານທີ່ຮ່ວມອະນຸໂມທະນາໃນງານບຸນຜ້າປ່າມະຫາສາມັກຄີໃນຄັ້ງນີ້ ຂໍໃຫ້ກຸສົນບຸນນີ້ກັບຫາ ມັນຢູ່ທີ່ ເປັນສະພານບຸນ ແລະກະທັງ FC ທັງ ອັນນີ້ນ້ອຍໆນະ ຊ່ຳນີ້ແລ້ວຢູ່ ປະສົບແຕ່ຄວາມສຸກຄວາມຈະເລີນ ລຸ້ນນີ້ກໍໄດ້ ຂໍເອົານ້ອຍນີ້ຈູດ ໃຫ້ເກີດໃຫ້ຮັ່ງໃຫ້ມີ ຈູດກະສະບາຍແມ່ນບໍ່ ກໍຈູດເທົ່ານັ້ນ ບັ້ງໄຟ ເງິນລ້ານເງິນແສນ ເອົາໄປກັບບ້ານ ເງິນລ້ານຈະໄດ້ຂາດ ຂໍໃຫ້ຕັ້ງໝັ້ນໃນໜ້າທີ່ວຽກງານທຸກປະການດ້ວຍເທີ້ນ. ກັນ ເຂົາແອບນ້ອຍ ອັນໂຕຫາງໃຫຍ່ອັນສູງ ກຳຈຸດກໍຕ່ຳໆ ແບບມັນ ເປັນຜູ້ທີ່ວ່າທີ່ກ້າວສູ່ຕົວ ເຈົ້າມາໂຮມ ຢ່າໄດ້ຜູກກັນນັບ ຈັບເຂັນເອົາ ຜູ້ບຸນສາໃຫ້ເພິ່ນເຈົ້າມາ ຜູ້ບຸນຂົວໃຫ້ເພິ່ນເຈົ້າຢູ່ ຢູ່ໃນເນື້ອໃນຄີງ ເຂົາວ່າຈະປະເສີດ ເຈັບຢ່າໄດ້ ໄຂ້ຢ່າເຫັນ ເກາະຢ່າເຫັນ ກິນຢ່າຄານ ເຮັດວຽກເຮັດງານ ຫາເງິນຫາຄຳກໍໃຫ້ໄດ້ໃຫ້ດີ ເຮັດຄລິບກໍຂໍໃຫ້ມີຍອດວິວຂຶ້ນຫຼາຍໆ ໃຫ້ FC ຫຼາຍ ນັບໜ້າຖືຕາ ຫາຍຈາກພະຍາດໂລຄາທັງຫຼາຍທັງປວງ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ພຸດທັງທັດຈະ ທຳມັງທັດຈະ ສັງຄັງທັດຈະ ສາມິລະຫົນສາ ນີ້ແຫຼະ ເຈົ້າເພິ່ນຢາກບູລະນະປະຕິສັງຂອນຕົວນີ້ແຫຼະ ຫຼັງນີ້ແຫຼະ ແບບເກົ່າແລ້ວເນາະ. ແມ່ນ ເພິ່ນສົມທົບທຶນບູລະນະປະຕິສັງຂອນນີ້ແຫຼະ ມັນຫຼາຍປີແລ້ວເດ້. ຢາກເຮັດ ເວລາກໍຢາກເຮັດຫໍແຈກຫຼັງໃໝ່. ແມ່ນໆໆໆ ທ່ານໃດມັກ ຫຼືວ່າເຊື່ອໃນຂອງບຸນ ຢາກເຮັດບຸນ ກໍສາມາດທັກຫາບ່າວຮຽງ ຫຼືວ່າ ອັນ ໃຫ້ບ່າວຮຽງເປັນສະພານບຸນໃຫ້ ທາງບ່າວຮຽງກໍຍິນດີຕ້ອນຮັບເດີ. ທາງບ່າວຮຽງກໍຍິນດີເປັນສະພານບຸນໃຫ້ທຸກທ່ານນັ້ນແຫຼະ. ຜູ້ໃດຢາກ ຫຼືວ່າຜູ້ໃດ ຫຼືທ່ານໃດຢາກເປັນສະພານບຸນໃຫ້ຄືກັບຈັ່ງອ້າຍເພິ່ນນີ້ ກໍບ່າວຮຽງກໍຈະມາເລື້ອຍໆຢູ່ ຄຳວ່າເມືອງ ເພາະວ່າມັນບໍ່ໄກຫັ້ນນະ. ບໍ່ວ່າຈະເປັນປັດໄຈ ວັດຖຸປັດໄຈເລັກໆນ້ອຍໆ ຢາກຮ່ວມສົມທົບທຶນນັ້ນນະ ບູລະນະປະຕິສັງຂານ ປະຕິສັງຂອນ ເວົ້າຜິດພີ່ນ້ອງ. ມີແຕ່ຕາມນັ້ນແຫຼະພີ່ນ້ອງ ບ່າວຮຽງກໍເວົ້າບໍ່ເປັນນີ້ ກໍຟ້າວລົງໄປສົ່ງສາວມອນເລີຍບັດນີ້ ເພາະວ່າເຂົ້າໃຈຢູ່ວ່າບໍ່ໄດ້ສອນ ແຕ່ວ່າກໍຕ້ອງເຮັດວຽກຫັ້ນນະ. ນັ້ນໄດ້ອອກ ບໍ່ແມ່ນ ເກັບຍອດຂີ້ເຫຼັກ ກວ່າຊິມາຮອດຄົວອັນນີ້ ບໍ່ແວ່ເຮືອນນະບັດນີ້ເນາະ ໄປຕໍ່ເລີຍ ໄປໂຮງຮຽນເລີຍ ໂຮງຮຽນເລີຍ. ຄິດຮອດບ່າວຄູແລ້ວເນາະ ຄິດຮອດເພິ່ນ ຄິດຮອດຜູ້ບ່າວຄູກໍເມືອປະແລ້ວ ບັດທຸກເຂົາກໍເມືອແລ້ວ ເຊບ ນ້ຳຕາໄຫຼແລ້ວ. ບາງແລ້ວນີ້ຂ້ອຍຄິດຮອດສາວແພດເມືອປະ. ບັດນີ້ເຈົ້າຄິດຮອດບ່າວຄູອີກບັດນີ້. ນັ້ນໄດ້ລົດນີ້ນະ ເປັນຢູ່ບໍ່ຂັບລົດນີ້? ສົ່ງປ້າສາວມອນແຫຼະ ບ່າວຮຽງກະຂຶ້ນມາບ້ານນັ້ນແຫຼະ ເພາະວ່າເອື້ອຍກັບຈອນນີຖ້າຢູ່ ເອື້ອຍກັບຈອນນີແມ່ນຖ້າຢູ່ພຸ້ນແຫຼະ ຢູ່ຮ້ານຂາຍເຄື່ອງຢູ່ເມືອງນອງ. ເອື້ອຍຊິຊື້ເຄື່ອງ ລົດເຂົາເອື້ອຍເຂົາຍັງແປງຢູ່ນະເຕ. ແຊບບໍ່? ໂຟກັດກັບຮອດເຮືອນແລ້ວຕອນນີ້ ຜູ້ເຄື່ອງເຕັມລົດ. ເຄື່ອງແມ່ຂ້າງນັ້ນເອົາລົງແລ້ວ ຍັງແຕ່ເຄື່ອງເອື້ອຍບັດນີ້ ເຕັມເບິດ. ມື້ນີ້ພໍດີບ່າວຮຽງກໍບໍ່ໄດ້ຖ່າຍຕໍ່ພີ່ນ້ອງເອີຍ ພໍດີກັບມາແຕ່ເມືອງ ແລ້ວກໍເອົາເຄື່ອງເອົາຂອງລົງ ກໍເມື່ອຍແດ່ ກໍເລີຍບໍ່ໄດ້ພາກັນຖ່າຍຕໍ່. ແລ້ວຕອນນີ້ບ່າວຮຽງກໍ ມາຢູ່ກັບບ່າວພາງ ພິມ ສະບາຍດີພິມ. ສະບາຍດີ. ສະບາຍດີບ່າວພາງ. ພີ່ນ້ອງ ກິນສົ້ມນຳກັນ. ຕອນນີ້ພໍດີຮອບດຶກແລ້ວພີ່ນ້ອງເອີຍ 7-8 ໂມງ ກິນສົ້ມ ຕຳບັກມ່ວງ ປາດ ໝ່ວງກະຊອນ ເອົ້າ ຊົ່ວ ຊົ່ວ. ພິມກໍເປັນບ່າວແລ້ວ ສ່ຳບ່າວພາງແລ້ວພິມນີ້ກໍ ມາພີ່ນ້ອງ ກິນນຳກັນນີ້ ໂອ້ຍ ກິນຕາແຊບອີ່ຫຼີນີ້ ເຂົ້າແລງບໍ່ທັນໄດ້ກິນນີ້ ເອົ້າ. ແຊບສົ້ມ. ແຊບອີ່ຫຼີພີ່ນ້ອງເອີຍ. ປາ ກິນສາມຄົນ ຟັງສຽງຈັກຈັ່ນພ້ອມ. ໂອ້ ແຊບອີ່ຫຼີ. ຖາມແດ່ ໃຊ້ເປັນເບິດທຸກຢ່າງເລີຍບໍ່? ໃຊ້ໂມງ ໃຊ້ໂທລະສັບ ໃຊ້ກ້ອງ ເປັນເບິດເລີຍບໍ່? ກ້ອງເປັນແລ້ວ. ເປັນແລ້ວ. ໂມງກໍເປັນ. ເປັນແລ້ວ. ໂທລະສັບ ໂທລະສັບກໍເປັນ. ສະແດງວ່າຕັ້ງໄດ້ເບິດແລ້ວ ຫຼິ້ນໄດ້ເບິດແລ້ວເນາະ. ໂອ້ ຄັນຫຼິ້ນບໍ່ເປັນລະຖາມເດີ. ກ່ອນອື່ນກໍຂອບໃຈອ້າຍຮຽງທີ່ຕັ້ງໂມງ ແລ້ວກໍກູ້ຊ່ອງໄດ້. ກໍຄືເອົາຊ່ອງເກົ່າມາໃສ່ໜ່ວຍໃໝ່ເນາະ. ຊ່ອງເກົ່ານັ້ນ ຈາກໂທລະສັບໜ່ວຍເກົ່າມາໃສ່ໜ່ວຍໃໝ່. ບໍ່ເປັນຫຍັງດອກ ອັນໃດບໍ່ເປັນຖາມເບິດ. ຄັນເລື່ອງແບບຜູ້ສາວນີ້ກໍຖາມໄດ້. ໃຊ່ໄໝ? ເປັນແລ້ວບໍ່ຜູ້ສາວນະ? ຍັງວ່າບໍ່ໄດ້ເປັນປານໃດ. ຍັງບໍ່ເປັນ. ຖາມອ້າຍໄດ້. ບໍ່ຢາກຖາມໃນເລື່ອງນີ້. ເອົາ ຖາມເປັນເບິດ ຂ້ອຍເກັ່ງເບິດເລີຍຂ້ອຍ ເປັນໝົດທຸກຢ່າງ. ບໍ່ຢອກຊື່ດອກອັນນີ້ ບໍ່ຖາມກໍເປັນເນາະ ຟັງເນາະ ບໍ່ຕ້ອງຮຽນດອກອັນນີ້ນະ. ອັນເລື່ອງອື່ນໆ ອຸປະກອນອື່ນໆ ຕົວເຈົ້າບໍ່ເປັນກໍຖາມຂ້ອຍໄດ້ ຢ່າໄປແກະ ຢ່າໄປຫຼິ້ນທົ່ວທີບ ເພາະວ່າທຸກຢ່າງມັນມີສອນ. ເຈົ້າສາມາດສຶກສາ ສາມາດເບິ່ງໃນ Google ຫຼືວ່າເບິ່ງໃນ YouTube ໄດ້. ບໍ່ເປັນລະບໍ່ປະ ບໍ່ແກະ ບໍ່ຖິ້ມກ້ອງ. ຈະໄດ້ກໍມີແຕ່ຮັກສາດີໆເດ້ບັດນີ້ໄດ໋. ໂດຍ ໄດ້ແລ້ວກໍເຮັດໃຫ້ສົມຄວາມຕັ້ງໃຈຂອງເພິ່ນນັ້ນແຫຼະ. ເຈົ້າຮູ້ບໍ່ ເປັນຫຍັງຄືເຈົ້າຄືໄດ້? ບໍ່ຮູ້ເລີຍ. ຍ້ອນຫຍັງເຈົ້າເຖິງໄດ້? ຍ້ອນເພິ່ນເຫັນຄວາມດີຂອງເຈົ້າ. ເພາະວ່າທຸກຄົນ ຜູ້ໃຫຍ່ໃຈບຸນ ຫຼືວ່າຜູ້ໃຫຍ່ໃຈດີນີ້ ກວ່າເພິ່ນຊິຊື້ໃຫ້ຜູ້ໃດຜູ້ໜຶ່ງນີ້ ເພິ່ນຕິດຕາມ ເພິ່ນເບິ່ງວ່າຄວນຊື້ບໍ່ ຫຼືບໍ່ຄວນຊື້ ຈຳເປັນບໍ່ ຫຼືບໍ່ຈຳເປັນ ເພິ່ນຕ້ອງເບິ່ງ ຕ້ອງສຶກສາ ຕ້ອງລະອຽດ ເພາະວ່າມັນເປັນມູນລະຄ່າອີ່ຫຍັງທີ່ວ່າຫຼາຍນະ. ຄືເຈົ້ານີ້ໂຊກດີຍິ່ງກວ່າຖືກເລກອີກ. ໂດຍ ຖືກເລກນີ້ ຄັນຊື້ບໍ່ຫຼາຍກໍບໍ່ໄດ້ສ່ຳນີ້. ໂດຍ ອັນນີ້ນະ ເບິ່ງ ອ້າຍເຂົ້າໄປເບິ່ງນັ້ນ ໂທລະສັບເຈົ້ານະ ຄັນເປັນມືໜຶ່ງນະ ຕົກຢູ່ 33,000 ໂທລະສັບ ເພາະວ່າເປັນ Xiaomi Mi 11 Ultra ຄວາມຈຳ 500 ກິກ ສ່ຳຊິຫຼິ້ນເລີຍ. ສາມາດຊູມໄດ້ 120 ເທົ່າ ຂອງອ້າຍນະຊູມໄດ້ແຕ່ 100 ເທົ່າ. ແລ້ວກໍ GoPro ນີ້ລາຄາໜ້າຈະປະມານ 18,000 ເປັນແກະກ່ອງເລີຍ ເປັນ GoPro 11 ແບັດອີກ ແຕ່ລະກ້ອນນະກ້ອນລະພັນປາຍ. ສະເພາະໂທລະສັບນີ້ກັບກ້ອງນີ້ກະຕົກຢູ່ 50,000 ປາຍແລ້ວ ແລະໂມງນີ້ 4,999 ບາດ. ສະອ້າຍຂ້ອຍອັນສຶກສາຂໍ້ມູນ ແລະກະພວກອື່ນໆອີກ ລາຄານີ້ປະມານກາຍ 50,000 ຕາມທີ່ເປົ້າເຮົາຕັ້ງໄວ້ ເປັນແສນພຸ້ນແຫຼະ ເຄື່ອງນະ. ເຈົ້າກະມີແຕ່ພະຍາຍາມຮັກສາແຫຼະ ຮັກສາໄວ້ໃຫ້ດີໆ ໃຊ້ທຸກຢ່າງນະ ໃຊ້ແລ້ວກະ ຫຼັກໆກະໂທລະສັບບໍ່ໃຫ້ຕົກພື້ນ ກ້ອງບໍ່ປະທົ່ວທີບ ຈະໄດ້ເພິ່ນໃຫ້ ແລ້ວກະຂ້ອຍກະດີໃຈນຳເຈົ້າ ທີ່ເຈົ້າ ມັນເປັນສິ່ງທີ່ຄວນເຈົ້າໄດ້ຮັບຫັ້ນນະ. ແລະພວກນີ້ນັ້ນ ມັນເປັນສິ່ງຂອງ ຫຼືມັນເປັນເຄື່ອງມືທີ່ເຈົ້າຫາເງິນຫັ້ນນະ. ເພາະວ່າກ່ອນຊິມີ ເງິນຈາກຢູທູບຕ້ອງມີກ້ອງ ຕ້ອງມີໂທລະສັບ. ສະນັ້ນເຈົ້າຄວນເກັບຮັກສາໄວ້. ເພິ່ນເຫັນຄວາມດີຂອງເຈົ້າ ຄວາມຕັ້ງໃຈຂອງເຈົ້າ ເພິ່ນກໍເລີຍມອບສິ່ງນີ້ມາໃຫ້ເປັນຂອງຂວັນຕ້ອນຮັບປີໃໝ່ລາວເລີຍ. ໂດຍ ຂ້ອຍກໍບໍ່ຈັກຊິເວົ້າອີ່ຫຍັງນະ ເພາະມື້ນັ້ນຂ້ອຍກໍເວົ້າລາຍລະອຽດບໍ່ໄດ້ ເພາະວ່າມື້ນັ້ນກໍຟ້າວໄປປ່າແດ່ ແລ້ວບໍ່ໄດ້ຕັ້ງໃຫ້ເຈົ້າ ບໍ່ໄດ້ກວດເຊັກອີ່ຫຍັງ ບໍ່ໄດ້ສຶກສາເບິ່ງຂໍ້ມູນ ແລ້ວຂ້ອຍກັບມາແຕ່ປ່າ ແລ້ວຂ້ອຍກໍເບິ່ງນັ້ນນີ້ ກໍຖືວ່າເຈົ້າຫຼິ້ນໄດ້ສ່ຳນີ້ ຖືວ່າໂອເຄແລ້ວນະ. ເຈົ້າກໍເປັນຄົນໜຶ່ງທີ່ວ່າເຄີຍເຮັດອັນນີ້ມາແລ້ວ ມີແຕ່ອັນໃດບໍ່ເປັນແຫຼະ ບໍ່ຕ້ອງເຮັດທົ່ວທີບ ຖາມຂ້ອຍ. ສ່ວນຫຼາຍມັນກໍງ່າຍຢູ່ດອກ ເຮົາເຄີຍໃສ່. ເພາະວ່າເພິ່ນຖາມແນວນີ້ ຖາມບໍ່ຮຽງນະ ເພິ່ນຖາມມາວ່າ ສະບາຍດີບໍ່ຮຽງ ອັນ ຢາກສົ່ງເຄື່ອງຂອງໃຫ້ບໍ່ພາງນີ້ ສາມາດ ອັນ ເຈົ້າມີແບບທີ່ຢູ່ບໍ່ ບ່ອນສົ່ງເຄື່ອງຂອງນີ້? ແລ້ວບໍ່ຮຽງກໍວ່າ ໂອເຄ ມີຢູ່. ແລ້ວບໍ່ຮຽງກໍສົ່ງອັນນັ້ນໄປ ສົ່ງຂໍ້ມູນແບບວ່າທີ່ຢູ່ ອັນຝາກຂອງຈາກໄທມາລາວແບບນີ້. ຫຼັງຈາກນັ້ນເພິ່ນກໍໂທຖາມວ່າ ຂໍລົບກວນຖາມ ໂທຖາມໄດ້ບໍ່ ໂທລົມນຳໄດ້ບໍ່? ແລ້ວບໍ່ຮຽງກໍ ໂອເຄ ໄດ້ ໄດ້ ໂທໄດ້. ແລ້ວລົມກັບເພິ່ນ ເພິ່ນເປັນພະອາຈານຢູ່ໄທນະພີ່ນ້ອງເອີຍ. ແລ້ວກໍຄືເພິ່ນຖາມຄຳນີ້ ເພິ່ນເວົ້າວ່າ ອັນຄືຊື້ໃຫ້ບໍ່ພາງນີ້ຈະບໍ່ຜິດຫວັງບໍ່ນະ? ຜິດຫວັງ ໝາຍຄວາມວ່າກໍຄືແບບຢ້ານຊື້ໃຫ້ແລ້ວບໍ່ພາງຊິເອົາໄປຂາຍ ຫຼືວ່າຊື້ໄປໃຫ້ແລ້ວຢ້ານບໍ່ພາງບໍ່ຕັ້ງໃຈຫັ້ນນະ ບໍ່ຕັ້ງໃຈແລ້ວປະຖິ້ມ ມັນບໍ່ຮູ້ຈັກຄຸນຄ່າສິ່ງຂອງທີ່ເພິ່ນມອບໃຫ້ ແລ້ວເພິ່ນກໍ ບໍ່ແມ່ນວ່າເພິ່ນຊື້ໃຫ້ແລ້ວເພິ່ນຢາກໄດ້ຄືນ ບໍ່ແມ່ນ ແຕ່ວ່າເພິ່ນໃຫ້ບໍ່ພາງນີ້ໄປເລີ່ມຕົ້ນ ໄປເລີ່ມຕໍ່ນະ ໄປສານຕໍ່ ຈັກຊິວ່າຈັ່ງໃດ ໄປສານຕໍ່ນະ ແບບວ່າເຮົາໄດ້ເຄື່ອງມືຫາກິນແລ້ວ ເຮົາກໍເອົາໄປຕໍ່ຍອດໄດ້ນະ. ເຮົາກໍຫາເງິນ ເອົາເງິນຈາກໂທລະສັບ ເອົາເງິນຈາກກ້ອງທີ່ເພິ່ນມອບໃຫ້ ທຸກຢ່າງທີ່ເພິ່ນມອບໃຫ້ນະ ໄປສານຕໍ່ ໄປຫາເງິນຫາຄຳແບບນີ້ ແລ້ວເພິ່ນບໍ່ເສຍໃຈ ຢ້ານແຕ່ເພິ່ນບໍ່ພາງ ແລ້ວໄປປະທົ່ວທີບ ປະຫັ້ນປະນີ້ ຫຼືວ່າເອົາໄປຂາຍຍາມເວລາຈຳເປັນນະ ເພິ່ນເລີຍຄິດແບບນີ້. ແຕ່ບໍ່ຮຽງກໍບໍ່ໄດ້ກ້າກາຣັນຕີວ່າບໍ່ພາງລາວເປັນຄົນດີ ມີແຕ່ວ່າ ອັນນີ້ກໍຕາມທີ່ພະອາຈານຄອຍຕິດຕາມມາດົນນະນະ ບໍ່ຮູ້ວ່າດີຫຼືບໍ່ດີ ເພາະວ່າຄືພາບໂດຍລວມນີ້ ບໍ່ຮຽງກໍບໍ່ຄ່ອຍໄດ້ລົມກັບບໍ່ພາງແບບນີ້ເດ້. ຄືຫຼັງຈາກທີ່ວ່າໄປປ່າກັບມາບ້ານ ແລ້ວກໍຈະຢູ່ໃຜຢູ່ລາວ ຄືບໍ່ຮຽງກໍສ່ວນຫຼາຍກໍຫຼັກໆກໍທ່ຽວໄປທ່ຽວມາພຸ້ນແຫຼະ ຢູ່ບ້ານດົງ ກະກັບມາບ້ານກໍບໍ່ຄ່ອຍມີເວລາ ຄືບໍ່ພາງລາວກໍໄປຊ່ອຍວຽກ ໄປຊ່ອຍງານທາງເຮືອນຜູ້ສາວລາວ ຄືກັນກັບບໍ່ຮຽງນັ້ນແຫຼະ ບໍ່ຄ່ອຍໄດ້ມີເວລາແບບລົມໜ້າຕໍ່ໜ້າ. ແຕ່ບໍ່ຮຽງກໍສ່ວນຫຼາຍຖາມນ້ອງພາງ ກໍຄືເວລາເຂົາຢູ່ ເວລາແບບວ່າໄປວຽກນຳກັນ ກໍຖາມສຳພາດແບບນັ້ນແຫຼະ ລາວຕົວະລາວບໍ່ຕົວະ ກໍຕາມທີ່ເບິ່ງໃນຫັ້ນແຫຼະ ຄິດວ່າຄືຊິບໍ່ຜິດຫວັງດອກ ເພາະວ່າບໍ່ພາງລາວກໍເປັນຄົນດີຄົນໜຶ່ງນະ ທີ່ບໍ່ຮຽງສ່ຳວ່າເກັບມາລ້ຽງແຕ່ນ້ອຍ. ຕັ້ງແຕ່ນ້ອຍໆ ຖ້າໃຜໄດ້ຍ້ອນເບິ່ງຄລິບ 4-5 ປີກ່ອນນະ ຈະໄປນຳບໍ່ຮຽງຕະຫຼອດ ອ້ອຍຕ້ອຍ ອ້ອຍຕ້ອຍ ແລ້ວກະໃສ່ຫຍັງກະເຮັດ ຈາກທີ່ເປັນຄົນຂີ້ຢ້ານ ຈາກເປັນຄົນບໍ່ເປັນຫຍັງ ແລະລາວກະເປັນ ພະຍາຍາມເຮັດ ເປັນໝົດທຸກຢ່າງຫັ້ນນະ. ດຽວນີ້ກະບໍ່ໄດ້ເກັ່ງ ແຕ່ວ່າລາວກະເປັນຄົນໜຶ່ງທີ່ວ່າ ຄິດວ່າຜູ້ໃດທີ່ເອົາບໍ່ພາງນີ້ຈະບໍ່ຜິດຫວັງ ເຮັດຢູ່ຄົວກິນກະເປັນ ກະບໍ່ໄດ້ເກັ່ງພີ່ນ້ອງ ແຕ່ວ່າຄົນເຮົາໄດ້ສ່ຳນີ້ ຖືວ່າເຮົາກໍຄ່ອຍພັດທະນາໄປ. ມີແຕ່ແບບນັ້ນເນາະ ບໍ່ພາງເນາະ ມີແຕ່ພະຍາຍາມເກັບຮັກສາແລະຄວາມດີນະ ຄວາມດີມັນຫາຊື້ບໍ່ໄດ້ ແລ້ວກໍຫາຂາຍບໍ່ໄດ້ ມີແຕ່ຄົນເຮົານະເຮັດດີເອົາໄວ້. ບໍ່ພິມຄືກັນຕໍ່ໄປເດີ ຕັ້ງໃຈຮຽນ ຮຽນຈົບແລ້ວກະຢ່າພາເອົາເມຍ ໄປຫາອາຊີບ ໄປຫາວຽກງານກ່ອນຈຶ່ງເອົາເມຍ ລູກເມຍເອົາເມື່ອໃດກໍໄດ້. ມີແຕ່ນັ້ນແຫຼະພີ່ນ້ອງເອີຍ ມື້ນີ້ກໍຄືຕ້ອງຂອບໃຈພະອາຈານທີ່ມອບສິ່ງຂອງໃຫ້ບໍ່ພາງ ແລະກະຕ້ອງຂອບໃຈຜູ້ໃຫຍ່ໃຈບຸນ ຢູ່ທາງອາເມລິກາ ເພິ່ນໃຫ້ບໍ່ຮຽງໄປຖວາຍເງິນຢູ່ວັດ ອັນນັ້ນກໍຄື 1 ລ້ານກີບ. ສ່ວນນ້ຳສາມແພັກນະ ບໍ່ຮຽງເອົາເງິນໂຕທີ່ເພິ່ນມອບໃຫ້ບໍ່ຮຽງຫັ້ນແຫຼະ ເພາະວ່າເງິນນັ້ນ 100 ໂດລານະ ຈະໄດ້ຢູ່ 2,203,000 ກີບ ແລະ 2 ລ້ານ ບໍ່ແມ່ນ ອັນ 1,203,000 ກີບ ແລ້ວເພິ່ນຈະມອບໃຫ້ບໍ່ຮຽງໃຊ້ເປັນຄ່າໃຊ້ຈ່າຍ ແລະສ່ວນ 1 ລ້ານກີບແມ່ນບໍ່ຮຽງໄປຖວາຍທາງວັດ. ກໍຄືຊີ້ແຈງເທົ່ານັ້ນແຫຼະ. ເອົາ ຈັ່ງໃດກໍຂໍຂອບໃຈເບິດທຸກຄົນທີ່ເປັນກຳລັງແຮງໃຈໃຫ້ບໍ່ຮຽງ ສາວມອນ ແລະກໍເບິດທຸກຄົນໃນທີມງານນັ້ນແຫຼະ. ສຳລັບ EP ນີ້ໄປກ່ອນເດີພີ່ນ້ອງເດີ ບາຍ.